ກອງບັນຊາການ ປກສ ເມືອງນາແລ ແຂວງຫຼວງນ້ຳທາ ຈັດພິທີປະກາດຮັບຮອງເອົາບ້ານລ່ອງແຄນ ແລະ ບ້ານພູໂທນ ເປັນບ້ານ ແລະ ຄອບຄົວປ້ອງກັນຄວາມສະຫງົບດີປະຈຳປີ 2024 ຂຶ້ນໃນວັນທີ 23 ກັນຍາ 2025 ຢູ່ທີ່ຫ້ອງການ ປກສ ກຸ່ມບ້ານລ່ອງແຄນ ໂດຍການເຂົ້າຮ່ວມເປັນປະທານຂອງພັນໂທ ທອງດຳ ປັນຍາສິດ ກຳມະການພັກເມືອງ ຄະນະພັກຮາກຖານ ຮອງຫົວໜ້າກອງບັນຊາການ ປກສ ເມືອງນາແລ. ມີທ່ານອາຈານ ຄຳສິງ ສຸກມະນີວົງ ເລຂາຄະນະພັກຮາກຖານກຸ່ມບ້ານລ່ອງແຄນ, ມີຫົວໜ້າ ປກສ ກຸ່ມບ້ານລ່ອງແຄນ ຕະຫຼອດຮອດອົງການຈັດຕັ້ງຂອງບ້ານ ແລະ ພໍ່ແມ່ປະຊາຊົນສອງບ້ານເຂົ້າຮ່ວມ. ໃນພິທີ ຮ້ອຍເອກ ອຸ່ນທາ ຍວງອະນົງ ຫົວໜ້າ ປກສ ກຸ່ມບ້ານລ່ອງແຄນ ໄດ້ຜ່ານບົດສະຫຼຸບຫຍໍ້ການເຄື່ອນໄຫວຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໄລຍະຜ່ານມາ, ບ້ານລ່ອງແຄນ ແລະ ບ້ານພູໂທນ ແມ່ນຂຶ້ນກັບ ປກສ ກຸ່ມບ້ານລ່ອງແຄນ ປະກອບມີ 277 ຫຼັງຄາເຮືອນ, ມີ 292 ຄອບຄົວ, ມີພົນລະເມືອງທັງໝົດ 937 ຄົນ, ຍິງ 462 ຄົນ, ເປັນເຜົ່າກຶມມຸ, ອາຊີບຕົ້ນຕໍແມ່ນການປູກຝັງລ້ຽງສັດ ແລະ ການບໍລິການອື່ນໆເປັນສຳຮອງ. ຕະຫຼອດໄລຍະ 1 ປີຜ່ານມາ, ອຳນາດການປົກຄອງບ້ານໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພໍ່ແມ່ປະຊາຊົນເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດ, ນຳເອົາມະຕິຄຳສັ່ງຂອງຂັ້ນເທິງລົງເຜີຍແຜ່ເຊື່ອມຊຶມ, ເຮັດໃຫ້ພໍ່ແມ່ປະຊາຊົນພາຍໃນບ້ານມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ປະກອບສ່ວນເຂົ້າໃນການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເພື່ອສະກັດກັ້ນບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ພາຍໃນບ້ານໄດ້ດີຕະຫຼອດມາ. ຈາກນັ້ນ, ພັນຕີ ຄຳໄຊ ສີວິໄສ ຫົວໜ້າພະແນກຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ເມືອງນາແລ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 635/ຈຄ ວ່າດ້ວຍການຮັບຮອງເອົາບ້ານລ່ອງແຄນ ແລະ ບ້ານພູໂທນ ເປັນບ້ານຄວາມສະຫງົບດີ ແລະ ຂໍ້ຕົກລົງຂອງທ່ານເຈົ້າເມືອງ ສະບັບເລກທີ 107/ຈມ ວ່າດ້ວຍການຮັບຮອງເອົາຈຳນວນ 183 ຄອບຄົວພາຍໃນບ້ານລ່ອງແຄນ ແລະ ຈຳນວນ 94 ຄອບຄົວພາຍໃນບ້ານພູໂທນ ເປັນຄອບຄົວປ້ອງກັນຄວາມສະຫງົບດີປະຈຳປີ 2024. ໃຫ້ກຽດມອບໃບຢັ້ງຢືນບ້ານ ແລະ ຄອບຄົວປ້ອງກັນຄວາມສະຫງົບດີ ໂດຍພັນໂທ ທອງດຳ ປັນຍາສິດ ກຳມະການພັກເມືອງ ຄະນະພັກຮາກຖານ ຮອງຫົວໜ້າກອງບັນຊາການ ປກສ ເມືອງນາແລ. ຂ່າວຍັງໃຫ້ຮູ້ຕື່ມອີກວ່າ ໃນວັນທີ 24 ກັນຍາ 2025 ຢູ່ທີ່ຫ້ອງການບ້ານວຽງໃໝ່ ເມືອງນາແລ ແຂວງຫຼວງນ້ຳທາ ກໍໄດ້ຈັດພິທີປະກາດຮັບຮອງເອົາບ້ານວຽງໃໝ່ ແລະ ບ້ານຫວາດ ມີຈຳນວນ 106 ຄອບຄົວ ເປັນບ້ານ ແລະ ຄອບຄົວປ້ອງກັນຄວາມສະຫງົບດີປະຈຳປີ 2024 ໂດຍການເປັນປະທານ ແລະ ມອບໃບຢັ້ງຢືນຂອງພັນໂທ ທອງດຳ ປັນຍາສິດ ກຳມະການພັກເມືອງ ຄະນະພັກຮາກຖານ ຮອງຫົວໜ້າກອງບັນຊາການ ປກສ ເມືອງນາແລ, ມີອຳນາດການປົກຄອງບ້ານ, ປກສ ກຸ່ມບ້ານ, ພໍ່ແມ່ປະຊາຊົນສອງບ້ານເຂົ້າຮ່ວມ.